ໄດ້ຊື່ເພິ່ນ ພໍ່ເພິ່ນເອີ້ນອ້າຍ ຜູ້ໜຶ່ງເພິ່ນເອີ້ນແມັກ ແລ້ວກໍຊື່ຫຍັງກໍຊື່ ຫຳ ລາຍບໍ່? ລາຍ ລາຍນີ້ຄືບໍ່ເຫັນເອີ້ນເຖິງເຕີບແລ້ວ ລາຍນີ້. ເອົາມາ ເອົາ ໂອ້ ສະບາຍດີເດີ ໄດ້ຫຍັງມາໃຫ້ອັນນີ້? ຕູບເຂົ້າ ເອົາຕິບເຂົ້າເປົ່າມາໃຫ້. ໂດຍ. ຮະ? ລາວຝາກເຈົ້າໜຶ່ງບໍ່? ເອີ ເຂົ້າຕຽມ ຫຍອກໆ. ອໍ ສາວຫຍັງ ເຈົ້າຊື່ສາວຫຍັງອັນນີ້? ຊື່ທຳ. ສາວທຳ. ໂດຍ. ໂອ້ ອັນເຈົ້າຂອງດິນທີ່ຄຳຫຼ້າຊື້ນຳນັ້ນແຫຼະ ພີ່ນ້ອງເອີຍ. ໂອ້ ເຊົ້ານີ້ລາວກໍແບ່ງໄກ່ໃຫ້. ເອົາແຫຼະ ໄປກິນ ມາກິນແມ່ນບໍ່? ໂອ້ ໄກ່ ຂ້າໄກ່ຕົວໜຶ່ງກໍແບ່ງກັນກິນ. ໂອ້ ແບ່ງກັນກິນ. ອັນນີ້ລູກຊາຍເພິ່ນ ອັນນີ້ ອັນນີ້ ບໍ່ແມ່ນ ຖຽງຫຼັງນັ້ນ. ຕໍ່ໄປກະຈູນີ້ແຫຼະ ຄຸມແຖວນີ້ນີ້ລະ. ນີ້ກໍໄດ້ ເພື່ອນໝໍແມັກເດ້ນີ້ ມາຫຼິ້ນນຳກັນ. ນີ້ກໍບັກໂຫດເດ້. ເອີ ຊິເຈົ້າໄດ້ຫຍັງກິນຕອນທ່ຽງຈ້ະ? ວ່າຊິຂຸດຈິລໍມາໄດ້ປະມານ 20 ໂຕ. ປະມານຊິຂຸດຈິລໍຄືກັນ. ໂດຍ ເອົາເລີຍ ມີເຮົາຄືຫຼາຍຫໍ່ຢູ່ ແບ່ງໃຫ້ລາວໜ້ອຍຕິເຮີ້ຍ. ເອົ້າ ບໍ່ ອັນນັ້ນ ບໍ່ ອັນ ເຈົ້າໄປແບ່ງເອົາໄປ ແບ່ງອອກມາໄປ. ຂ້ອຍຄືບໍ່ ຂ້ອຍບໍ່ແມ່ນເຈົ້າຂອງໝີ່ນີ້ເຮີ້ຍ. ເອົາແບ່ງໃຫ້ລາວນຳແດ່. ເທົ່າໃດລະ ເທົ່າໃດລະ ຖາມເຈົ້າຂອງໝີ່ເພິ່ນດູຫາ. ສາມຫໍ່ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ສະບາຍດີເດີ ເປີດພາບຂຶ້ນ ພີ່ນ້ອງເອີຍ ຕອນທ່ຽງ ຈັກທີມງານເຮັດຫຍັງສຽງດັງແຊວໆຢູ່ທາງນະ ເຮັດ ຄືວ່າຊິເຮັດກິນຕອນທ່ຽງວ່າຊັ້ນ ຍັງບໍ່ຮູ້. ໄປ ໄປເບິ່ງ ສຽງດັງຕຶບໆຢູ່ພີ່ນ້ອງເອີຍ. ເຂົ້າມາຕອນທ່ຽງມື້ນີ້ກໍໄດ້ງຽບພີ່ນ້ອງເອີຍ. ເປັນຈັ່ງໃດກໍງຽບເຫງົາແທ້ ວິວກໍງຽບ ສວຍມ້ອຍເລີຍ ບໍ່ຮອດພັນຈັກຄລິບ. ໂອ້ ງຽບເລີຍ ນີ້ ນັ່ງຢູ່ເຕັມຢູ່. ອ້າວ ພາກັນເຮັດຫຍັງບາດນີ້ ຄືວ່າກໍກວ່າກໍກວ່າຢູ່ນີ້. ເອົານີ້ແຫຼະ ເຈົ້າ ເຈົ້າ ເລື່ອງນີ້ແຫຼະ ນຳກັນກ່ອນເດີ ຈັ່ງເມືອນະ. ໂອ້ ສະບາຍດີເດີ ສະບາຍດີເດີ ສະບາຍດີ ເບິດທຸກຄົນ. ຢ່າບັງ ຢ່າບັງກ້ອງ ນັ່ງລົງຫັ້ນ ນັ່ງລົງ ນັ່ງລົງ ນັ່ງລົງ. ໂອ້ ພາກັນຊິແຈ່ວຈິລໍບໍ່ນີ້? ນັ່ງລົງ ເອີ ຂົ້ວ ເອີ ນັ່ງຫັ້ນແລ້ວ ນັ່ງເສົານະ ຊິຂົ້ວສົດນ້ຳ ນັ່ງລົງເສົານະ ນັ່ງກົກເສົານັ້ນ ນັ່ງລະແມ່. ຂົ້ວນີ້ແຫຼະ ຂົ້ວແລ້ວກໍສົດ ພີ້ລະໝີ່ ພີ້ລະສົດນ້ຳໝີ່. ນີ້ ເຈົ້າໄປດັງໄຟເດີເຈົ້ານະ ແມ່. ຮະ ບໍ່ແລ້ວ ຂ້ອຍຕັ້ງກ້ອງຢູ່ນີ້ແລ້ວເນາະ. ຕັ້ງກໍຂ້ອຍຊິເວົ້າໃຫ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ຢາກປະກ້ອງເລີຍ. ບໍ່ແລ້ວ ມັນກໍ ເຈົ້າກໍຖື ບ່າວບອດກໍຖືກ້ອງໄປນຳ ແລ້ວກໍໄປດັງໄຟ. ຂ້ອຍໄດ້ຍິນ ບໍ່ ບໍ່ ຟ້າວ ບໍ່ແລ້ວ ໃສ່ຂີ້ນຳກັນ. ບ່າວບອດ ຮະ? ຂ້ອຍ ເອົ້າ ຂ້ອຍອີງລົດບ່າວບອດ ລ້າງລົດບ່າວບອດເນາະ ລ້າງລົດ. ໂອ້ຍ ເບິ່ງແນ່ນະ ຂ້ອຍໄດ້ຍິນອັນຄຳຫຼ້າເວົ້າວ່າ ບ່າວບອດເອົາອັນທໍ່ຫ້ອງນ້ຳມາແລ້ວ ຕຽມຊອຍຈຸແລ້ວວ່າເນາະ. ເນາະ ແມ່ນບໍ່ວ່າຄຳຫຼ້າ? ລາວເວົ້າມື້ນະ ວ່າລ້າງສະ ລ້າງອັນທໍ່ວ່າຕິ ລ້າງທໍ່ລາວເວົ້າ. ໂອ້ຍ ຈັ່ງໃດເນາະບາດ ນະ ຄັກແນ່ໄດ໋ບ່າວບອດ ເພາະວ່າຊຸມບ່າວວຽງບໍ່ໄດ້ກິນກໍບໍ່ເປັນຫຍັງເພິ່ນວ່າມື້ນະ ດຽວບ່າວບອດຈັດໃຫ້ວ່າ. ເຮົາພາດມື້ບ່າວແສນເດ້ເນາະ. ແມ່ນ ບອດເວົ້າແພງເດ້ວ່າ. ດຽວຂ້ອຍຊິເບິ່ງງົບໄລ່ໆ ຄັນມັນຍັງພໍເຫຼືອລະຊິຈັດໃຫ້ຢູ່ແລ້ວ. ຕ້ອງນັດໄດ້ ຕັ້ງແຕ່ມື້ເຮົາບໍ່ມາເນາະ ຕ້ອງບອກໄວ້ແດ່ເນາະ. ຢ້ານກຽມໃສ່ມື້ເຮົາບໍ່ມາໄດ້ພາກັນຊື້ເລີຍ. ໂອ້ຍ ບໍ່ໄດ້ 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 ບໍ່ໄດ້ເດ້ເນາະແມ່ເນາະ. ເອົາແຕ່ມວຍນັ້ນຕິ ບໍ່ໄດ້ເດ້ເນາະ. ບໍ່ໄດ້ເດ້ ມັນຍັງບໍ່ໄຂ່ເລີຍ ມັນຍັງອັນ ມັນຍັງບໍ່ເປັນປີກ ມັນບໍ່ໄຂ່ເດ້ ຈິລໍນ້ອຍຢູ່ນະ. ມັນຜູ້ເດືອນນັ້ນ 11 ພຸ້ນເນາະ. ຫາກໍເລີ່ມ ເດືອນ 10 ເດືອນ 11 ເຫັນໃນວັນນີ້ໂຕໄຂ່ກໍ ໃຜໄປຂຸດນີ້ ມີບໍ່ຄຳລະ? ໂດຍ ເຫັນຢູ່ ຫາກໍເລີ່ມໄຂ່. ມັນບໍ່ແມ່ນໄຂ່ ມັນນ້ຳມັນມັນ. ບໍ່ ໄຂ່ມັນກໍໂຕເຫຼືອງໆ ເຫຼືອງໆແລ້ວວ່າ. ຍັງບໍ່ໄຂ່ ນ້ຳມັນກໍເຫຼືອງໆຫັ້ນນະ. ບໍ່ ເປັນເບັດເປັນເບັດນ້ອຍ. ຖຽງໄປກັນມາແລ້ວ. ເປັນເມັດໜ່ວຍຊ່ຳໂປ້ມື ໂປ້ມືນີ້ວ່າໄຂ່ຈິລໍບໍ່? ກະໂຕມັນຍັງບໍ່ຮາວ. ມັນມີແຕ່ຂີ້ມັນຍາມນີ້ລະ. ຈິລໍຢູ່ດົງໄດ້ຊ່ຳໂປ້ມື. ເບິ່ງດູວ່າມີຫຍັງຫັ້ນນະ ໄດ້ມາແຕ່ໃສ ມີເກັບເອົາແຖວນີ້ບໍ່? ບໍ່ແລ້ວ ຂ້ອຍຊື້ 50 ພັນພຸ້ນ. ຊື້ຮ້ານສາວອັນນັ້ນເດ້ ອັນເຈົ້າມັກແວ່ນະ. ຢູ່ໃສ? ຊື້ 50 ພັນ. ອໍ ອັນນີ້ມັນຂອງແທ້ອັນນີ້. ເອົາ ມັນ ຂ້ອຍຊື້ຂອງແທ້ເດ້ ຂ້ອຍບໍ່ຊື້ຂອງປອມ. ແມ່ນຊິຊື້ຂອງປອມເນາະ. ບໍ່ແມ່ນບີເດ້. ໂອ້ຍ ຄັນບີນີ້ຕ້ອງບີເຈາະປອມເນາະ. ຂອງແທ້ອີກ ຂ້ອຍຊື້ກໍເປັນພົກໂລດເນາະ ຄຳລະ. ບໍ່ມີປອມເນາະ. ບໍ່ມີປອມ ຂ້ອຍຊື້ແຕ່ລະເທື່ອນະ. ຈະໄດ້ວ່າເຈົ້າເປັນຄົນເຮັດມື້ນັ້ນກັນເນາະ. ແມ່ນບໍ່? ຂ້ອຍຊື້ ເຈົ້າເປັນຄົນລາບ ຂ້ອຍມັກຊື້ຂອງແທ້. ມີບີນີ້ແຫຼະ ກໍເວົ້າວ່າບີປອມ ບີປອມ ຄົນຮັກຊື້ເນາະ ບີຝາຂຽວນະ ເປັນຫຍັງ ຮູ້ຢູ່ວ່າຂອງປອມເນາະ. ບີອັນນ້ອງພອນບໍ່? ບີທຽມ ບີທຽມ. ບີທຽມເຂົາເອີ້ນ ບີນ້ອງພອນນະ ເຂົາຂຽນໃສ່ວ່ານ້ອງພອນເນາະ. ເຂົາເອີ້ນບີນ້ອງພອນ. ຮູ້ຢູ່ວ່າຂອງທຽມຂອງປອມຮັກຊື້. ເອົາ ມີໄຂ່ພ້ອມບໍ່ນີ້? ໄຂ່ສີ່ໜ່ວຍ. ເອົາມາເຮັດແນວໃດກິນ ໃຫ້ຂ້ອຍຕົ້ມ ນະ ຕົ້ມໃສ່ມາມ່ານະ. ຕົ້ມ ຂ້ອຍເດີຊິເປັນຜູ້ຈັດການໂຕນີ້ເດີ. ແມ່ນ ເຈົ້າໄປໂລດ ຂ້ອຍວ່າຢູ່. ດຽວຂ້ອຍຈັດການເອງ ໂຕນີ້ນະ. ເຮັດໃດກໍໄຂ່ບໍ່ຢູ່. ຮະ? ໄຂ່ໄປໃສ? ຮະ? ຈັກແລ້ວ ໄຂ່ໄປໃສ ຈັກຊິບໍ່ຢູ່. ຂ້ອຍເວົ້າຢູ່ເພື່ອອັນຂ້ອຍໃສ່ຂີ້ແລ້ວນີ້ ໂພດເນາະ. ແລ້ວໄດ້ນີ້ຕົ້ມ. ຕົ້ມຊົດນ້ຳບໍ່ເຮີ້ຍ ຫຼືຂົ້ວ? ຊົດນ້ຳ ຊົດນ້ຳ. ມັນຈິລໍນະ. ຈິລໍກໍຕົ້ມ. ເອົ້າ ຊິດັງໃສ່ໃສ ເຕົາເພລະ? ດັງໃສ່ເຕົາກໍໄດ້. ປູນມັນນັ້ນໄດ້ຢູ່. ເອົາເຂົ້າໄປໂລດ ອັນນັ້ນມັນນະ. ເຂົ້ານັ້ນມັນໝຸ່ນເນາະ. ໝຸ່ນກໍ ໄດ້ຢູ່. ດັງໃສ່ຫັ້ນເລີຍ ງຽງໃສ່ໃຫ້ພໍຖ່ານມັນບໍ່ກຸ້ງ. ຈະເຮັດເດີແມັກ ບັດນີ້ເດີ. ພື້ນ. ໂອ້ຍ ໝໍແມັກ ເຮັດແນວບໍ່ເຮັດ ບໍ່ມີເຕົາ ຊື້ມາໃຫ້ໃໝ່ເດີ ບໍ່ວຽງເດີ. ມັນບໍ່ມີແນວເຮັດກິນ. ຊື້ດິນມັນແຫຼະມາໃສ່. ເຫັນແລ້ວ ດິນມັນແຕກ. ຂົ້ວບໍ່ໄດ້ຈ້ະ. ຂົ້ວກໍໄດ້. ໂອ້ ເຊັດໃສ່ບໍ່ວຽງເສື້ອ. ຄັນແນມວ່າຢາກຮ້າຍເດ້ ທັບໂລດ. ຕີຫຳຕົວເອງຫັ້ນ. ໄປທັບ ຕີເບິ່ງຫຳຕົວເອງເຈັບບໍ່ ທັບເບິ່ງ. ໃຜຊິໄປທັບເຕົາ? ໂຫດບໍ່ ນະ. ເຫຼັກຄຸມໜ້າເກັງເດ້ນີ້ນະ ເຫຼັກຄຸມໜ້າເກັງເດ້. ຄ້ອນທັບມັນເຕົາເລີຍ ບໍ່ມີເຕົາດັງໄຟ. ແມງຫຍັງນີ້? ແມງຕໍ່ເດ້ນີ້. ພຸ້ນ ພຸ້ນ ຕອດບໍ່ແມັກ ພຸ້ນ ຕອດບໍ່ແມັກ ພຸ້ນ. ຕອດໂລດ ຄົນຂີ້ດື້ນະ. ຂອບໃຈເດີ. ໄປ ໄປ. ໂອເຄ ໂອເຄ ພໍດີແລ້ວ ເຂົາອັນບໍ່ແຊນມາ. ມີນີ້ ໃສ່ລົດໄວ້ບໍ່? ບໍ່ໄດ້ໄປຕົ້ມເດ້ເນາະ. ໄປຕົ້ມເດ້ນະ. ຢາກກິນເຂົ້າແລ້ວດຽວນີ້. ໄປໂລດເຈົ້ານະ ຍັງວ່າ. ໂອ້ຍ ເຝົ້າກ້ອງກ່ອນ ດຽວຂ້ອຍຊິຕົ້ມສູ່ກິນນະ. ບາດນີ້ຍັງບໍ່ໄດ້ສວາຍ. ໂອ້ຍ ຟ້າວໄປໃສນີ້. ເອົ້າ ຢ້ານວ່າເຈົ້າເວົ້າພວກມັນວ່າຊິເມືອເນາະ. ຕົ້ມໝີ່ເອົາອີກຄລິບໜຶ່ງບໍ່? ຂ້ອຍຢ້ານເຈົ້າ. ໂອເຄ ໂອເຄຊະ. ຂ້ອຍຢ້ານເຈົ້າເມືອໄດ້ຊະ. ແມັກຢ່າເຮັດເດີບັດນີ້ເດີ. ປານຊ່າງກໍແລ້ວນະ. ບໍ່ເຫັນ ບໍ່ເຫັນຮັບເດີ ບໍ່ເຫັນໂທມາເລີຍບໍ່ ເບົາດິນ. ມັນສົ່ງມາແຕ່ວ່າຢູ່ແຂວງ ຢູ່ແຂວງ ແລ້ວແມ່ນ ເຮົາກໍບໍ່ໄດ້ຕອບເລີຍ. ຄືຍັງບໍ່ ລຸງໄປຕິດຕໍ່ມາເລີຍບໍ່? ນຳບ່າວຈິດເນາະ ບ່າວຈິດມາບໍ່ໄດ້ຖາມ. ຖາມຫຍັງອີກ? ຖາມລຸງ. ຖາມເລື່ອງໃດນະ? ຖາມລຸງ. ລຸງອັນຜູ້ໂທມານະບໍ່? ໂດຍ. ມື້ນີ້ ກຳປັ້ນວ່າ ຈະໄດ້ກິນຂົ້ວຈີລໍພີ່ນ້ອງ. ແມ່ນຫຍັງເລີຍນີ້ ກຳປັ້ນ ກຳປັ້ນ ຈະເອົາກຳປັ້ນຕີລຸງ. ກໍໄດ້ກິນໄດ໋ ວານນີ້ເຂົາກິນ ເຂົາກິນເປັນຮ້ອຍຜູ້ວານນີ້. 160. ຜົມບໍ່ເລັກຫຼອກ. ກິນບໍ່ໂຕກັບແມ່? ບໍ່ກິນ. ກິນຕົ້ມໝີ່ບໍ່ໂຕນະ? ຮະ? ບໍ່ໄດ້ວ່າ. ຊິກິນຕົ້ມໝີ່ບໍ່? ບໍ່. ຕ້ອງກິນຕົ້ມໝີ່ບໍ່ແມ່? ຂ້ອຍຊິຕົ້ມຊົດນ້ຳຄັກໆໂລດ. ແມ່ນໆ. ໝີ່ເປັນໄອ ຂ້ອຍກໍເປັນປອດແລ້ວກໍບໍ່ຈັກ. ຕ້ອງໄປໂຮງຮຽນຕັ້ງຈັກຄວາມ ເພາະວ່າຄັນຢູ່ກັບພໍ່ຫຼາຍ ໄປໂຮງຮຽນແຫຼະຊິເສຍຄົນ. ມັນບໍ່ໄປໂຮງຮຽນເດ້ເນາະ. ດື້ ໄປໂຮງຮຽນແລ້ວມັນຊິຮູ້ຈັກກັບຫຼາຍຄົນ ມີໝູ່ມີຫຍັງ ສຳຄັນກໍຄູອາຈານເພິ່ນສອນເດ້. ເລື່ອງມາລະຍາດ ການເວົ້າການຈາ ມັນຊິຕ່າງກັນໂລດກັບເດັກນ້ອຍບໍ່ໄດ້ຮຽນ. ໂອ້ ຕ່າງຫຼາຍ ໄດ໋. ຢາກບໍ່ຢາກຕ້ອງໃຫ້ໄດ້ຮຽນເດີຄຳຫຼ້າເດີ. ໂດຍ. ລູກ ມັນຊິຮູ້ຈັກໂດຍອີກ. ມັນຊິຮູ້ຈັກປາບໂລດ ເອົາໄປຝາກນຳຄູອາຈານພຸ້ນ. ມັນດື້ກໍຕ້ອງໃຫ້ຢູ່ກັບພໍ່. ໄປບໍ່ແມ່? ໄປບໍ່? ໄປບໍ່ ໄປເຂົ້າໂຮງຮຽນ? ຮະ? ຮຽນໜັງສືໄປບໍ່? ຢາກຮຽນບໍ່ໜັງສື? ຮະ? ແປັບໜຶ່ງເດີ ຢ່າລືມໄມ້ເດີຄຳຫຼ້າ ດຽວເອົານີ້ກ່ອນ. ໂດຍ. ຂ້ອຍຊິຕົ້ມໝີ່ສູ່ທີມງານກິນບາດນີ້. ມື້ນັ້ນຂ້ອຍກໍຕົ້ມ ຂ້ອຍບໍ່ໄດ້ກິນເນາະ ບໍ່ຄຳຫຼ້າເນາະ. ໃຊ່ ຊື່ບໍ່? ມື້ໃດວ່າບໍ່ກິນ? ເອົ້າ ຕອນແລງມື້ນັ້ນເດ້ຊັ້ນນະ. ຮຽບຮ້ອຍ ຂ້ອຍຊື້ມານະ. ກິນຄືກັນ. ຮຽບຮ້ອຍ. ເວົ້າໄປ ຂ້ອຍຄືບໍ່ໄດ້ກິນນຳຈັກຄຳ. ຮຽບຮ້ອຍແລ້ວ. ຮະ? ໃຊ່ ເຮັດຮຽງຮຽບຮ້ອຍ. ໄກ່ຂີ້ບໍ່? ໄກ່ຂີ້. ໄປ ເບິ່ງເອົາອັນ ໄປຫາວິທີດັງໄຟບາດນີ້ ຂ້ອຍຊິຕົ້ມໝີ່ນີ້. ເອົາໄມ້ນຳຄຳຫຼ້າກ່ອນ. ມາ ມາ ແມັກຊິອຸ້ມນີ້ ໃຫ້ພໍ່ເຈົ້າຖືນັ້ນ ໃຫ້ພໍ່ເຈົ້າຖືໄຂ່ກັບໝີ່. ອຸ້ມສັງເດ ສາຍເດືອດບໍ່ແຮງເດ້. ໂອ້ຍ ນ້ຳຫຼາຍ. ຍ່າງເອົາກໍໄດ້ດອກແມ່ເອີຍ ສາຍເດືອດໄດ້ນະ. ເອົາ ຍ່າງຕາມທາງເດີມຶງເດີ. ໄປ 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 ໄປ. ໄປ ໄປ ລ້າງມືຢູ່ພຸ້ນຕື່ມ. ມາແມ່ມາ. ມາແລ້ວແມ່ ຊິງຸ້ມນີ້. ເອີ ອຸ້ຍ ລະວັງນັ້ນເດີ ລະວັງຕົກເດີບາດນີ້ເດີ. ວານນີ້ໄປລົງຂຸມເຮັດຫຍັງວານນີ້? ມື້ນີ້ຄັ້ງແລກເດ້ ໄອ້ຄຳຫຼ້າເຮັດຕູບມານີ້ ຢູ່ ມັນຢຽບໜາມໄດ໋. ໂອ້ ໄປແລ້ວ. ປີ້ໃສ່ຄັກໄດ້ເດີ ໜ້ອຍ. ຂ້ອຍບໍ່ໄດ້ຖ່າຍເອົາຊ້ຳເດ້ ປີ້ໃສ່ນະ. ໂອ້ ແດດແທ້ບັດນີ້ ແມ່ນເບິດຝົນເລີຍແລ້ວບໍ່ເນາະ? ແຄ່ຕອນຝົນຕິດຊ່ວງຊື່. ເອີ ຝົນມາແລ້ວ. ແດດເນາະມື້ນີ້ເນາະ ແດດຄັກ. ງ່າຍາງກິ່ງຕຽມໄວ້ເຮັດພື້ນ ເພິ່ນຍັງຖິ້ມເບິດລະ. ຫຼາຍຢູ່ບໍ່ເຂົ້າ? ໄກ່ເຂົາມາເຈາະເຂົ້າບໍ່ຄຳດາ? ເຈາະຢູ່ພື້ນ. ເອົາລົງບາດນີ້ ສັບຢູ່ພື້ນ. ເອີ ເຕົາມັນລຸແບບນີ້ ໂຍກຖືກຄ້ອນທັບເນາະ. ໄດ້ຢູ່ດອກ ໄດ້ຢູ່. ເປັນຕາຊິໄດ້ຢູ່ບໍ່? ລຸງຫາຍເຮັດຊິບໍ່ໄດ້. ເອົາ ເບິ່ງດູບາດນີ້ ເຕົາລຸບາດນີ້ ຫາວິທີດັງເບິ່ງດູ ດັງແບບໃດລະ? ຢ່າເຮັດເດີແມັກເດີ ຄົນຮູ້ເດີ ໃຜຊິໄປທຸບລະ ໃຜຊິໄປທຸບຖິ້ມ. ເອົາກະຕິ້ວມັດ ເອົາຢາງກະຕິ້ວມັດ ມັນຖືກໄຟ ມັນກໍລວກຄືເກົ່າຫັ້ນແລ້ວ ໂຕຊ່າງເວົ້າແທ້. ໂອ້ ໝໍຊ່າງເອົາຢາງກະຕິ້ວມັດໃສ່ກັນ. ເອີ ເອົາຢາງກະຕິ້ວມັດ ໝໍວ່າ. ເອົາແລ້ວ ເນາະ ບາດນັກເກງ ບາດໃຫຍ່ຂຶ້ນມານີ້ ໝໍນີ້ແຫຼະຄຸມ. ຢ່າເຮັດ ຢ່າເຮັດ ມັນຊິແຕກ. ຢ່າເຮັດໄໝ ຢ່າເຮັດ. ມາ ຊິພາກັນກິນຕົ້ມໝີ່ແລ້ວບາດນີ້ພີ່ນ້ອງເອີຍ. ຢ່າມອງ ດັງໄຟຕົ້ມໝີ່. ຕົ້ມໝີ່ຊົດນ້ຳກ່ອນບໍ່ ຈັ່ງຊິຂົ້ວອັນຈີນາຍໂມນະ. ແມ່ນໆໆ ຂົ້ວຄາວດຽວດອກ. ແມ່ນຫຍັງເຈົ້າ ຫຍັງຈີນາຍໂມ? ແມ່ນຫຍັງຊະ ອັນນັ້ນນະ? ອັນຈີໂປ້ມຊີ້ດອກ. ຈີນາຍໂມ. ຈີໂປ້ມ ພາສາອັງກິດ ຂ້ອຍເຂົ້າໄປເສີດເບິ່ງແລ້ວມື້ຄືນນີ້ ວ່າ ຈີລໍນີ້ ເປັນຈີໂປ້ມບໍ່? ບໍ່ ຈີລໍ. ຮະ? ຈີລໍ ຈີລໍ. ແມ່ນ. ເອີ ສະແດງວ່າລາວເຮົາໄດ້ມາຈາກອັງກິດ. ແມ່ນ. ໂອ້ຍ ມັນຜິດພາດກັນໜ້ອຍດຽວໜຶ່ງດອກ ພາສາລາວນະ ຈີລໍ ມັນອອກສຽງແບບອັນນັ້ນໂລດ. ແມ່ນອີ່ຫຼີບໍ່ເຮີ້ຍ? ພາສາອັງກິດມັນຊິແບບ ຕ້ອງຫັນລີ້ນໄດ້ ຕ້ອງໄດ້ໃຊ້ລີ້ນ. ຈີລໍ ຈີລໍ. ເອີ ແມ່ນ. ເອົ້າ ເວົ້າຊ່ຳຝຣັ່ງມາຢູ່ໄທດົນ. ຂ້ອຍ ໂອ້ຍ ຂ້ອຍຮຽນມາ ຂ້ອຍຮູ້ຈັກຢູ່ດອກ ຈີລໍ ແມ່ນເດີ. ຝຣັ່ງມາໄດ້ບອກເຂົາໂລດ ຝຣັ່ງມາ. ຂ້ອຍຊິເອົາໄປເວົ້າເລົ່າສູ່ຜູ້ອື່ນຟັງ ເຂົາຊິບໍ່ຫົວຊະບໍ່ ອັນນີ້ນະ ວ່າຂ້ອຍຮູ້ຈັກຢູ່ພາສາອັງກິດ. ເອົ້າ ແມ່ຮັກບໍ່ຮັກ ອັນຄອມເມັນໂລດ ຈຳວ່າຂ້ອຍເວົ້າຜິດເດີ. ຂ້ອຍໄປອັນ ຄອມເມັນເຂົ້າມາໂລດເນາະ. ຄອມເມັນໂລດວ່າຂ້ອຍເວົ້າຖືກຫຼືຜິດ. ຄຳລະ ພາສາອັງກິດ ຈີລໍວ່າແນວໃດ? ອ້າຍບອກກີ້ນີ້ເດ້ ວ່າແນວໃດນະ? ຈີລໍ. ເທື່ອຂ້ອຍຢາກໄປອວດອ້າງໝູ່ຕໍ່ໄປ ໃຫ້ເຂົາຮູ້ຈັກຢູ່ພາສາອັງກິດ. ຢ່າຫຼິ້ນເຫຼັກຕະປູ. ຢ່າຫຼິ້ນຮະ. ແຕ່ເວົ້າຈີລໍແລ້ວອາຍເຂົາຍັງໃຫຍ່ ຜູ້ເຂົາຮູ້ຈັກ. ເອົາອອກມາແລ້ວພັດຢຽບໄດ້ຫາ ປະໄວ້ ປະໄວ້ ບໍ່ອອກມາລະ. ຖ່ານເບິດບໍ່ຄຳລະເດ? ນີ້ເດ້ ມີຖ່ານນີ້. ເອົາ ແຄ່ໜ້ອຍແທ້ ເອົາ ແຄ່ເອົາເປັນກ້ອນເປັນໂຄງ ເນາະ. ນີ້ ບ່າວວຽງຢາກໃຫ້ຊື້ຖ່ານມາໃຫ້ຫ້າສອບ. ໂອ້ ຄຳຫຼ້າໃສ່ໜ້ອຍດຽວ. ຫ້າສອບ ຫົກສອບ ຜູ້ຂ້ອຍຊື້. ນ້ຳເດ້ ເອົາໄດ້ໃຊ້ນີ້ ກອກ. ນ້ຳກອກເລີຍ. ນ້ຳອັນໃດ ລູກມີນະ. ມາ ເບິດແລ້ວຊະ ນ້ຳໄປຊື້ຕຸກ. ຍັງ. ເອີ ໄປຊື້ວານນີ້ຊິເບິດໄວ. ໂອເຄພີ່ນ້ອງ. ໃຜຊິເອົານ້ຳກອກຕົ້ມໝີ່ ເຂົາບໍ່ໄດ້ກິນນຳເດ້. ເອົາ ໝູ່ຄືຈົບໄວແທ້ຄລິບນະ. ຖ່າຍກ່ອນເນາະ. ພໍແລ້ວ ຢ່າໄປວັດໃສ່ປາກເຕົາ ຕ້ອງຫາໄມ້ມາວັດຖ່ານຕ່າງຫາກ. ນີ້ໄມ້ນຳມັນນະ ບໍ່ວັດໄມ້ນຳມັນຂ້າງເຕົາຫັ້ນ. ໂອ້ ວັດຖ່ານວ່າໃດ? ເອີ ນີ້ນະ ວັດໃສ່ ໄປວັດໃສ່ປາກເຕົາ ເຕົາແມ່ມັນແຕກນີ້ແຮງໜັກກວ່າ ລີ້ນມັນໄດ້ ລີ້ນມັນເດ້. ມື້ໜ້າບ່າວວຽງຊື້ລີ້ນມາເດີ. ຊື້ລີ້ນມານະ ມັນຍັງບໍ່ແພງປານໃດ. ລີ້ນເຕົາເດ. ລີ້ນເຕົາ 20 ປາຍພຸ້ນແຫຼະ. 25 ລະດັບ 25. ແມ່ນ. ຊັ້ນລະ 20 ຢູ່ໃນນີ້ແຫຼະ. ອ້າຍ ເອົາຖົງຂະໜົມມາ. ຂຶ້ນແຕ່ 30 ກໍມີເດ້. ຮະ? ໂອ້ຍ ອັນນັ້ນແຫຼະ ອັນຕະປູເດ້ ອັນນັ້ນນະ. ຕົວວາຍ ຖົງຂະໜົມຫັ້ນ. ເອີ ໄປເອົາຖົງຂະໜົມ ເອົາມານະ ຖົງຂະໜົມ. ເອີ ຈູດດັງໄຟ ເອົາໄວ້. ໂອ້ ຖົງຂະໜົມມາຈູດດັງໄຟ ມີປະໂຫຍດອີ່ຫຼີ ຂະໜົມນີ້ກໍໄດ້. ອ້າຍໄດ້ຊື່ເພິ່ນ ພໍ່ເພິ່ນເອີ້ນອ້າຍ ຜູ້ໜຶ່ງເພິ່ນເອີ້ນແມັກ ໄດ້ກະຊື່ຫຍັງກໍຊື່ ຫຳ ລາຍບໍ່? ລາຍ ລາຍນີ້ຄືບໍ່ເຫັນເອີ້ນເຖິງເຕີບແລ້ວ ລາຍນີ້. ເອົາມາ ເອົ້າ ໂອ້ ສະບາຍດີເດີ ໄດ້ຫຍັງມາໃຫ້ອັນນີ້? ຕູບເຂົ້າ. ເອົາຕິບເຂົ້າເປົ່າມາໃຫ້. ໂດຍ. ຮະ? ລາວຝາກເຈົ້າໜຶ້ງບໍ່? ເອີ ເຂົ້າເຕັມ. ຢອກໆ. ອໍ ສາວຫຍັງ ເຈົ້າຊື່ສາວຫຍັງອັນນີ້? ຊື່ທຳ. ສາວທຳ. ໂດຍ. ໂອ້ ອັນເຈົ້າຂອງດິນທີ່ຄຳຫຼ້າຊື້ນຳນັ້ນແຫຼະ ພີ່ນ້ອງເອີຍ. ໂດຍ. ໂອ້ ເຊົ້ານີ້ລາວກໍແບ່ງໄກ່ໃຫ້ ເອົາແຫຼະ ໄປກິນ ມາກິນແມ່ນບໍ່? ໂອ້ ໄກ່ ຂ້າໄກ່ຕົວໜຶ່ງກໍແບ່ງກັນກິນ. ໂອ້ ແບ່ງກັນກິນ. ອັນນີ້ລູກຊາຍເພິ່ນ ອັນນີ້ ອັນນີ້ ບໍ່ແມ່ນ ຖຽງຫຼັງນັ້ນ. ຕໍ່ໄປກະຈູນີ້ແຫຼະ ຄຸມແຖວນີ້ນີ້ນະ. ນີ້ກໍໄດ້ ເພື່ອນໝໍແມັກນີ້ ມາຫຼິ້ນນຳກັນ. ນີ້ກໍບັກໂຫດເດ້. ຊິເຈົ້າໄດ້ຫຍັງກິນຕອນທ່ຽງຊະ? ວ່າຊິຂຸດຈິລໍມາໄດ້ປະມານ 20 ໂຕ. ປະມານຊິຂຸດຈິລໍຄືກັນ. ໂດຍ ເອົາເລີຍ ມີເຮົາຄືຫຼາຍຫໍ່ຢູ່ ແບ່ງໃຫ້ລາວໜ້ອຍຕິເຮີ້ຍ. ເອົ້າ ລະ ບ່າວ ອັນນ່າ ບ່າວ ອັນ ເຈົ້າໄປແບ່ງເອົາໄປ ແບ່ງອອກມາໄປ. ຂ້ອຍຄືບໍ່ ຂ້ອຍບໍ່ແມ່ນເຈົ້າຂອງໝີ່ນີ້ເຮີ້ຍ. ເອົາແບ່ງໃຫ້ລາວນຳແດ່. ເທົ່າໃດລະ ເທົ່າໃດລະ ຖາມເຈົ້າຂອງໝີ່ເພິ່ນດູຫາ. ສາມຫໍ່ນະ ເອົາໃຫ້ລາວໂລດ. ເຮົາກໍສາມຫໍ່ກໍພໍແລ້ວ ຊິເຮົານະ ມັນຫຼາຍເຕີບຢູ່ດອກ. ໄດ້ຫຍັງກິນທ່ຽງ? ຂວດຈິລໍໄດ໋. ນີ້ລະ ເອົາ ອັນນີ້ກໍ ຂອບໃຈ. ຂອບໃຈຄືກັນ ຂອບໃຈ ເດ້ ສາມີກໍມີຢູ່. ໄວ້ຫ້ອຍໄວ້ນີ້ກ່ອນເນາະ ຕິບເຂົ້າເນາະ. ໂດຍ ຕູດເຂົ້າ ໄວ້ກິນກັບຂວດຈິລໍໃຫ້ເຮົາ. ເພິ່ນເອົາເຂົ້າມາຝາກພີ່ນ້ອງເອີຍເນາະນະ. ວານນີ້ກໍໃຫ້ເພິ່ນໜຶ້ງໃຫ້ໄດ໋. ຮະ ທຳມະດາບໍ່ ທຳມະດາຊ້ຳ ໃຫ້ແຕ່ເພິ່ນໜຶ້ງໃຫ້. ຄຳຫຼ້ານີ້ພິລຶກອີ່ຫຼີເນາະ. ບາລະມີສູງສົ່ງຄຳຫຼ້າ. ຢ່າໄປບັງກ້ອງແມັກ ຢ່າໄປບັງ. ໂອ້ຍ ໝໍນີ້ ໄປ ພາກັນໄປຫຼິ້ນຢູ່ໄປ ຖ້າໂຕກັບໝູ່ໂຕໄປ. ແມ່ນ ໄປຫຼິ້ນຢູ່ຮົ່ມພຸ້ນໄປ ຫຼິ້ນບ່ອນອື່ນໄປ ຫຼິ້ນ ໄປຫ້າມໄປຫຼິ້ນສຽງສະຫວັນໄປ. ໄປຫຼິ້ນລົດໄປ ໃຊ້ລົດຊຸມໂຕເດ້. ພຸ້ນນະ ພຸ້ນນະ ລົດໃໝ່. ໄປ ໄປຫຼິ້ນຖ້າກໍເລີຍ ພໍ່ໄປເອົາ. ຄຳຫຼ້າມີເລື່ອຍບໍ່? ມີ. ເລື່ອຍໄມ້ນະ ຄັນວ່າໂຕວ່າງນີ້ ຄັນໄມ້ທີ່ວ່າເຫຼືອຈາກການອັນເຮັດຫ້ອງນ້ຳນີ້ ໂຕເຮັດຕັ້ງເດີ. ໂຕເອົາພ້າ ເອົາເລື່ອຍແຫຼະ ເຮັດຂາຕັ້ງຂາຫຍັງ ເພາະວ່າຕະປູມີຢູ່ເດ້. ເລື່ອຍແບບໃດນະ? ເດ້ ຕະປູມີ. ຈັກນະບໍ່? ບໍ່ນາ ເລື່ອຍໄມ້ ເລື່ອຍນ້ອຍ. ເລື່ອຍມື ຕັ້ງນັ່ງ ເຮັດຕັ້ງນັ່ງນີ້ ພໍດີຊ່ຳນີ້ ສູງໆ ຊ່ຳນີ້ພໍດີເຮັດໄມ້ນັ່ງ. ໂອ້ ແມ່ນແລ້ວ ຄັນມັນເຫຼືອຈາກໄມ້ໂຕນັ້ນເດ້. ມັນຕ້ອງເຫຼືອຢູ່ແລ້ວ ເສດມັນເນາະ. ແມ່ນ ກະນັ້ນເລີຍ ພໍໄດ້ນັ່ງ ບໍ່ນັ່ງຍົກຍໍເນາະ. ເອົ້າ ຜູ້ຂາໃຫຍ່ ໆ ຄືຕຸສິດ. ແມ່ນ ກະໄດ້ມີບ່ອນນັ່ງງ່າຍບາດນີ້ນະ ແມ່ນແລ້ວຫວາ? ແມ່ນແລ້ວເນາະ ວ່າຄຳລະ ຖ້າມັນເຫຼືອ. ເອົ້າ ບ່າວວຽງເຮັດຫຍັງນະ? ກ້ອງເພິ່ນບໍ່ນີ້? ເອົາເລີຍ ວ່າເພິ່ນ ເອົາແລ້ວ ບ່າວວຽງຈັກໄປໃສບາດນີ້ ເຮັດໄປທົ່ວອ້າຍນີ້ເນາະ. ບໍ່ໄດ້ ຕົກໃຈຫຼຽວເຫັນກ້ອງເພິ່ນ. ຫາຂ້ອຍບໍ່ເຫັນບໍ່? ຫາບໍ່ເຫັນວ່າໄປທາງໃດ. ເອີ ຄຳຫຼ້າຊິຢູ່ພາຍໄລ່ເນາະ. ເອີ ຄຳຫຼ້າຊິຢູ່ພາຍໄລ່ວະ ຕ້ອງໃຊ້ເວລາ. ຄັນຊິໄປຫຼັງຢູ່ວັງຫັ້ນ ໄຟມອດບໍ່ຢູ່ວັງຫັ້ນ? ຍັງ. ບໍ່ໄປຊວນເອົາຖ່ານມັນຫັ້ນມາໃສ່ປັອກກະດຽວ ແຕກຈ້າເປັນ. ເປົ່າໃໝ່ດູ. ມີການເປົ່າໃໝ່ບໍ່? ລອງລົມ ຈິລໍຕ້ອງມີຕຳບັກຫຸ່ງໜ້ອຍເນາະ. ຈິລໍມັນຕ້ອງມີຕຳບັກຫຸ່ງ ມັນຕ້ອງ ເມົາແຫຼະ. ເມົາຫຍັງບາດນີ້? ຕ້ອງມີໝາກຫຸ່ງບໍ່ຕຳ? ແມ່ນ. ເທົ່າລະ ມີຢູ່ໝາກຫຸ່ງ. ກົກໝາກຫຸ່ງແຖວນີ້ມີບໍ່? ມີຢູ່. ໄປທີ່ເຮົາ ໄປລັກ. ເອົາແຫຼະ ຄວາມໃໝ່ແດ່ ຄວາມໃໝ່. ບໍ່ແມ່ນໄດ໋ ອັນຊິມນີ້ບໍ່ແມ່ນຫຍັງ ຊິຊວນກັນໄປຊື້ເອົາ. ເອີ ເອີຍ ແມ່ໃຫຍ່ໄປຂໍເອົາກໍໄດ້. ບໍ່ ໄປລັກບໍ່ ຕາຍ ຊິເຂົ້າມາໃກ້ແຖວນີ້ບໍ່ໄດ້ເດ້ ບໍ່ໄດ້. ຢ້ານໄດ໋. ຢ້ານຫຍັງ? ເອີ ບ່າວເດ້ ຊິໄດ້ເປັນຫຍັງ ຕ້ອງບ່າວເດີ. ເອີ ຊິ ຫາເອົາແນວດັງໄຟອີກແລ້ວບໍ່ນະ? ຍັງຈູໄຟບໍ່ໄດ້ບາດນີ້ພີ່ນ້ອງເອີຍ. ຕົງແປ້ງນົວນີ້ຄຳລະ ຈຳພໍ ໂອ້ຍ ຈຳພໍຈັ່ງບໍ່ຢາກໄດ້ເມຍນຳໝູ່. ເອີ ຈຳພໍຈັ່ງບໍ່ຢາກໄດ້ເມຍ ດັງໄຟກໍບໍ່ເປັນ. ຈຳພໍຈັ່ງບໍ່ໄດ້ເມຍນຳໝູ່ຕິດອກ. ເອີ ຢາກໄດ້ຢູ່ຕິ. ຢາກໄດ້ຢູ່ ນີ້ ມັນບໍ່ໄດ້ ນີ້ ຈູໄຟບໍ່ຕິດບໍ່. ເອີ ຄຳລະ ໂອ້ ຕະເຄື່ອງດັງໄຟເພິ່ນແປ້ງນົວ ກັບລົມແດ່ເດ້ ມັນລົມແດ່ ມັນເລີຍດັງຍາກເນາະ. ຄັນມັນຕິດແລ້ວລະຄັກເດ້ ລົມໄປຊິ ສຽງລົດຂຶ້ນເດ້. ວ່າຊິດັງໄຟໄດ້ ບໍ່ແມ່ນເລື່ອງງ່າຍໆເນາະ. ເອົາເລີຍ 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 ຕີມັນເປັນປະດິນໂວ້ຍ ຢ້ານມັນມາສູນກ້ອງ. ພີ່ນ້ອງເອີຍ ກໍຖືວ່າຄລິບນີ້ຍືດຍາວພໍສົມຄວນແລ້ວ. ຈົບແລ້ວ ຈົບຄລິບກ່ອນ ມັນດັງໄຟບໍ່ຕິດຈັກເທື່ອເດ້.